ອໍ ມີຄົນຜູກຄໍຕາຍຢູ່ໂຮງໝໍພາກສະໜາມ ໂຮງໝໍພາກສະໜາມແຂວງຫຼວງນ້ຳທາເນາະ ມາປົວໂຄວິດ ແລ້ວກໍມີ ໂຮງຮຽນ ຕິດເຊື້ອໂຄວິດ-19 ແລ້ວມາປົວ ປົວແລ້ວຄິດສັ້ນເນາະ ຜູກຄໍຕາຍຢູ່ໂຮງຮຽນເທດສະບານແຂວງ. ເຂົາເຈົ້າເອົາໂຮງຮຽນເທດສະບານແຂວງເປັນໂຮງຮຽນ ເປັນໂຮງໝໍພາກສະໜາມ ປົວຄົນທີ່ຕິດໂຄວິດເນາະ. ອັນເນີ້ຍ ພໍ່ແມ່ໃຜມາຮັບເອົາເດີ. ມັນມີຫຼາຍສາເຫດໃດ໋. ມີກໍຜູ້ໜຶ່ງນີ້ນຸ່ງເຄື່ອງຊຸດເກົ່າເທີ ແຕ່ມາພ້ອມຈຸຂ້ອຍນີ້ ຊົງເສື້ອສັ້ນຊະ ເຫັນນຸ່ງອັນດຽວຫັ້ນເດ. ມື້ນັ້ນເຂົາເຈົ້າໃຫ້ເວົ້າລົງໄປ. ເຮົາຍັງເປັນອັນ ມື້ນັ້ນເຮົາຂຶ້ນໄປເທິງອັນຊັ້ນສີ່ ເຮົາຍັງເອົາເຂົ້າເອົາຂອງກິນເອົາຫຍັງໄວ້ໃຫ້ເຂົາເດີ ໄປໄວ້ ບໍ່ໄດ້ກິນເຂົ້າ ບໍ່ໄດ້ກິນຫຍັງເດ້. ວ່າເອົາຊັ້ນແພດເຂົາບໍ່ລ້ຽງອະ ພີ່ນ້ອງຢູ່ໄກ ບໍ່ມີຜູ້ມາສົ່ງຂອງກິນ. ຄິດແລ້ວມັນກໍເຮັດໄປໄດ້ຄົນ. ອ້າວ ບໍ່ມີອັນກິນນະ ຜູ້ອື່ນມີອັນກິນໝົດນະ ຄົນເຖົ້ານະນີ້ນະ ແຂນຄໍຢູ່ຫັ້ນເນາະ. ໂອ້ຍ ແສງອີ່ຕົນສຸດເລີຍ. ໃສ່ຂະໜາດກິນບໍ່ຂາດກັນ ຈົ່ມ ກິນຂະໜົມເອີຍໄປ. ເບິ່ງບໍ່ເຫັນຊ້ຳນີ້ ມັນໄກໂພດ ມຸມໄກໂພດນະ. ຂະໜາດເຂົາມາສົ່ງ ຄົນແຂນຄໍຕາຍຢູ່ອັນນ່າ ມັນຕຶກນີ້ເດີ ໂຮງຮຽນນີ້ແຫຼະ. ຄືຊິບໍ່ມີພີ່ນ້ອງມາສົ່ງເຂົ້າພຸ້ນແຫຼະ ອີ່ຕົນສຸດເລີຍ. ລັດຖະບານຄືວ່າແຫຼະ ເຂົາບໍ່ມີເງິນລ້ຽງຫຼາຍຄົນດູ. ໄປແຂນຢູ່ກາງທາງ ມັນເປັນຕາຢ້ານ. ເບິ່ງດູ ມັນຂ້າງຕົ້ນໄມ້ໃຫຍ່ນະ. ບອກຕຳຫຼວດມາເບິ່ງແທ້. ເອີ ແຈ້ງເຈົ້າໜ້າທີ່ແທ້. ພວກອັນນັ້ນນະ ຕຳຫຼວດທະຫານແທ້.